ຊິມາຮຽນເຮັດອັນ ໄສ້ອົ່ວ ກັບລູກຊາຍຂ້ອຍ. ມື້ນີ້ຊິເຮັດໄສ້ອົ່ວແຊບໆ. ກ່ອນອື່ນປອກຫອມເນາະ ປອກຫອມແລ້ວກໍຊອຍ. ນີ້ກະທຽມທີ່ຊິປອກອີກຢູ່ ຊອຍຫອມ ຊອຍແລ້ວ ແລ້ວຂ້ອຍຍັງຊິເອົາໄປບົດອີກຢູ່. ຊອຍຫົວສີໄຄເນາະ ບາດນີ້ເນາະ ທຸກຢ່າງຊອຍ ຊອຍນ້ອຍໆ ແລ້ວຂ້ອຍຍັງຊິເອົາໄປບົດອີກ. ຄັນບໍ່ມີອັນບົດເນາະ ຕຳໃສ່ຄົກຫີນເລີຍ ຕຳໃຫ້ແຫ້ງລະອຽດນິ້ມກວ່າ. ຖ້າບົດມັນຊິເປັນແຂງໆ ຂ້ອຍຊິບົດກ່ອນ ບົດແລ້ວ ແລ້ວຈັ່ງຊິຕຳ. ເຮົາຈະບົດທຸກຢ່າງເຂົ້ານຳກັນເລີຍເນາະ. ຫົວສີໄຄຂ້ອຍໃສ່ສອງຫົວ ອັນບົດຂ້ອຍມັນນ້ອຍ. ຂ້ອຍຊິບົດສອງເທື່ອ. ເຮົາຫຼັງຈາກບົດແລ້ວເນາະ ບົດແລ້ວເຮົາເອົາມາຕຳ ຕຳເພື່ອຫຍັງ? ເພາະວ່າເວລາເຮົາບົດຫັ້ນນະ ມັນຊິບໍ່ນິ້ມ ຂອງທຸກຢ່າງມັນຊິມຸ່ນລະອຽດຢູ່ ແຕ່ວ່າຄວາມນິ້ມທີ່ວ່າແບບຄືຈັ່ງມັນມຸ່ນລະອຽດແຫຼກຫັ້ນນະ ມັນຊິອ່ອນໆ ເວລາເຮົາຕຳມັນຊິແຕກລະອຽດອ່ອນໆ. That's why ຂ້ອຍເອົາໄປບົດກ່ອນ ບົດແລ້ວ ແລ້ວຂ້ອຍເອົາມາຕຳ ຕຳໃຫ້ມັນນຽນລະອຽດ ເວລາກິນແລ້ວມັນຊິບໍ່ເປັນເມັດແຂງໆ ເພາະວ່າມັນມີຫົວສີໄຄ ກະທຽມ ຫອມແດງເນາະພີ່ນ້ອງ. ຫຼັງຈາກບົດເຄື່ອງພວກນີ້ຮຽບຮ້ອຍເນາະ ອັນນີ້ແມ່ນໃບຂີ້ຫູດ ອັນນີ້ແມ່ນຊີ້ນໝູ 20 ພາວ 20 pound of pork sausage, you know, and this is the herb that I just grind it and pound it and put it in here. Salt. This is an ingredient. Salt. And chicken bouillon. 2 tablespoon. 2 tablespoon of this. Oh, Ila, I forgot. Sugar. On that, the black lid. Yeah. Can you open it for me? ຜູ້ໃດຢາກໃສ່ແປ້ງນົວກໍໃສ່ໄດ້ເນາະ ມາແລ້ວ ແລ້ວແຕ່ຜູ້ໃດມັກກິນແປ້ງນົວກໍໃສ່ແປ້ງນົວ ໃສ່ໜ້ອຍແຊບໜ້ອຍ ໃສ່ຫຼາຍແຊບຫຼາຍ. ຂ້ອຍມັກໃສ່ chicken bouillon ຂ້ອຍກໍໃສ່ chicken bouillon ມັນກໍນົວຄືກັນ. And this is tablespoon of sugar. ໃສ່ໄປເລີຍ ສອງບ່ວງ ສາມບ່ວງ ແປ້ງນົວສອງບ່ວງ ນ້ຳຕານສາມບ່ວງ ແລ້ວກໍເກືອປະມານບ່ວງເຄິ່ງເນາະ. ແລ້ວເຮົາກໍຊິມາຊາວກັນເລີຍ. ໂອ້ ກ່ອນຊິຊາວຢ່າຟ້າວ ດຽວເບິ່ງ ປິດກ້ອງກ່ອນ ແລ້ວບັດລະຊາວແລ້ວ ລະຊິຖ່າຍໃຫ້ເບິ່ງ ຈັກໜ່ອຍມືເປື້ອນກ່ອນ. ໂອເຄ ຫຼັງຈາກທີ່ເຮົາຄົນຮຽບຮ້ອຍແລ້ວເນາະ ຄົນເຄື່ອງປະສົມມັນເຂົ້າກັນ. After you mix all the ingredient all together, this is the time to put the sticky rice in here. This is a cooked sticky rice that I already steaming. It's about 3 pound. Oh my. So before you put the rice in, just kind of quick rinse the water for a little bit, 'cause otherwise it will be sticky, 'cause it's sticky rice, it will be like stick all together. But when you rinse the water a little bit, it'll be fine, 'cause the rice will absorb all the water. ກ່ອນເຮົາຊິເອົາລົງມາໃສ່ໄສ້ອົ່ວເຮົາເນາະ ເອົານ້ຳເທໃສ່ຈັກໜ່ອຍ ເພື່ອໃຫ້ເຂົ້າມັນເຍື່ອຍກັນຫັ້ນນະ. ອູ້ ຮ້ອນນະ. ຢ່າລືມເນາະວ່າຊີ້ນເຮົາ 20 ພາວ ເຮົາຈະໃສ່ເຂົ້າປະມານ ສາມພ້າວ ສອງພ້າວ ສາມພ້າວນີ້ລະ ແລະມັນຈະບໍ່ເປັນນ້ຳເນາະ ເພາະວ່າເຂົ້ານີ້ມັນຈະເຮັດໃຫ້ໄສ້ອົ່ວຂອງເຮົາມັນນົວ ມັນນົວ ແລ້ວກະເຮັດໃຫ້ໄສ້ອົ່ວເຮົາບໍ່ເປັນນ້ຳ ມັນກະຊິເປັນ ມັນຈະແບບພໍດີເຂົ້າກັນແຊບຫັ້ນນະ. ຖ້າວ່າຂ້ອຍໃສ່ນ້ຳບໍ່ທົ່ວປານໃດ ມັນຈະມີເປັນເມັດ ຕ້ອງໄດ້ຍີ້ໆມັນອອກ. ແຕ່ວ່ານ້ຳຊີ້ນຫັ້ນ ຊີ້ນມັນຈະເປັນນ້ຳຄືກັນ ມັນກະ ຖ້າເຮົາໝັກໄວ້ແລ້ວ ແລ້ວມັນກະຊິເປື່ອຍເປັນຊີ້ນເປັນນ້ຳອອກມາ. ແຕ່ວ່າເພາະວ່າເຮົາເອົາເຂົ້າໜຽວໃສ່ ມັນກະຊິໄປດູດເອົານ້ຳ ບໍ່ໃຫ້ມັນເປັນນ້ຳໄຫຼອອກມາຫັ້ນນະ ມັນກະຊິແຂງແຂງໄປເລີຍເນາະ. ນີ້ເນາະ ມາເບິ່ງກັນເລີຍ ຊິສາທິດວິທີການຍັດໄສ້ກອກແບບໃດເນາະ. ອັນນີ້ແມ່ນສົ້ນໜຶ່ງມັນເນາະ ສົ້ນໄສ້ມັນ ເຮົາເອົາເຂົ້າທາງນີ້ ເຫັນບໍ່ນີ້ ເຂົ້າທາງນີ້. I'm gonna put like this and then I will flip it and then try to find this. So in this way it's super easy ເນາະ. ດຶງມັນກ້ຽວຄືນມາຈັ່ງຊີ້ ດຶງມັນຄືນມາ ແລ້ວກໍດຶງມາໜ້ອຍໜຶ່ງ. ບໍ່ຕ້ອງດຶງເບິດກໍໄດ້ເນາະ ເພາະວ່າເຮົາຊິຕັດປະມານນີ້ ປະມານຄ່າສອກໜຶ່ງ ແລ້ວເຮົາກໍເລີ່ມຍັດໄປເລີຍ. ຊິເຮັດໃຫ້ເບິ່ງ ເຫັນບໍ່? ງ່າຍມາກ ທີ່ວິທີນີ້ນະ ໄທບ້ານເອີຍ ບໍ່ຕ້ອງໄປຖາມຫາຊື້ອັນຍັດໄສ້ກອກຍາກນີ້. ຢູ່ເບິດຊາມນີ້ 20 ພ້າວນີ້ ຂ້ອຍປະມານໃຫ້ໂລດວ່າບໍ່ເກີນ 2 ຊົ່ວໂມງແລ້ວ ແລ້ວກໍບໍ່ຕ້ອງໄດ້ມາລ້າງເຄື່ອງ ລ້າງຈັກ ລ້າງຫຍັງເນາະ. ແລ້ວເວລາເຮົາໄປຊື້ຊີ້ນບົດ ເຮົາກໍບໍ່ຈຳເປັນຕ້ອງວ່າ ອູ້ ໄປຊື້ໝູບົດອັນນັ້ນອັນນີ້ ແບບທີ່ວ່າໄປຊື້ມາແລ້ວມາບົດເອົາຫັ້ນນະ ມັນຍາກ ທຸນເວລາ. ເພາະວ່າຫຍັງ? ເຮົາເຮັດກິນເອງ ເຮົາບໍ່ໄດ້ເຮັດຂາຍແບບພິລຶກພິລ່ຳເນາະ. ຂາຍກໍໄດ້ກຳໄລຄືກັນພີ່ນ້ອງ. See, I can make this, so I put in the freezer whenever I want it. I take it out, grill it, eat with sticky rice and tomato sauce. Just like that. See that? ເຫັນບໍ່? ອາຫານແປັບດຽວໜຶ່ງ. ນີ້ຍັດມັນລົງໄປເລີຍນີ້. ຜູ້ໃດຢາກເຮັດຂາຍເນາະ ໄສ້ອົ່ວໄສ້ກອກ ຢູ່ເມືອງລາວເມືອງໄທ ຢູ່ໃສກໍແລ້ວແຕ່ ຜູ້ໃດຢາກເຮັດຂາຍວ່າຊີ້ຊະ. ນີ້ ນີ້ ເຮົາສາມາດບີບມັນ ແລ້ວກໍບໍ່ຈຳເປັນຊິຕ້ອງມາເອົາອັນນັ້ນອັນນີ້ມາຈິ້ມ ມັນຍາກນີ້. ປ່ອຍມັນແບບນີ້ເລີຍ ຈົບ ຈົດ ສຸດ ເຫັນບໍ່? ເອົາດຶງອອກມາ ຈົບ ເຫັນບໍ່? ງ່າຍບໍ່ບາດນີ້? ສະບາຍມາກ. ຮຽບຮ້ອຍ ໜຶ່ງອັນ ໜຶ່ງອັນ. ອີກອັນໜຶ່ງເຮັດໃຫ້ເບິ່ງອີກກໍໄດ້. ວິດີໂອເຮົາມີເມມໂມຣີຫຼາຍຢູ່ເນາະ. ໂອເຄ ເຫັນບໍ່? ນີ້ This sausage, it's like a traditional Lao food sausage thing, and it's the best, best food to eat with sticky rice. Like that. ເຫັນບໍ່? ປີ້ນມັນອອກມາແລ້ວກໍຍັດມັນລົງໄປເລີຍ. ອັນນະ ຜູ້ໃດຢາກເຮັດກິນເຮັດຂາຍ ເຮັດຊື້ເຮັດຂາຍບໍ່ໄດ້ຍາກ. ແຕ່ວ່າກ່ອນຊິນຳເອົາໄສ້ມາເຮັດນີ້ກໍຕ້ອງເອົາອັນ ແປວ່າຢູ່ເມືອງນອກນີ້ມັນມີຂາຍ ເຂົາຂຽນໃສ່ sausage casing ເນາະ casing ບໍ່ ຫຼື casting I don't know ບໍ່ຮູ້ຈັກຄືກັນ. ຊື້ມາແລ້ວເຮົາກໍເອົາມາຍັດ ແຕ່ວ່າຊື້ມາໃໝ່ໆມັນຊິຍາວ. ຂ້ອຍເອົາມາ ຂ້ອຍກໍຊິມາປະມານນີ້ເນາະ. ເດ ແລ້ວເຮົາກໍດຶງມັນລົງ. ເປັນຫຍັງເຮົາຈັ່ງບໍ່ເຮັດຍາວ? ເພາະວ່າເວລາເຮົາຍັດໄປແປັບດຽວຫັ້ນນະ ມັນກໍຊິເຕັມ ແລ້ວເຮົາກໍຊິບໍ່ຕ້ອງມາດຶງມັນຍາກ. ຄັນຖ້າເຮົາເຮັດຍາວຫັ້ນນະ ເຮົາດຶງອອກໄປຕູດມັນໄປ ຈັກໜ້ອຍໄສ້ມັນກໍຂາດເນາະ ເພາະວ່າມັນບາງ. ອັນນີ້ເຮົາເຮັດພໍດີພໍດີ ແລ້ວເຮົາກະລິ້ງມັນ ລິ້ງມັນ ເອົາໃສ່ຖົງຢາງເຂົ້າຕູ້ຟຣີເຊີ. ຢາກກິນຍາມໃດກໍເອົາອອກມາເຮັດກິນ. ຄັນຜູ້ໃດດຸຢາກເຮັດຂາຍກໍໄດ້ກຳໄລຄືກັນ. ງ່າຍ ບໍ່ຕ້ອງໄດ້ມາກັງວົນນຳຊິມາຊອກຫາ ອູ້ ບໍ່ມີເຄື່ອງຍັດໄສ້ກອກ. ບໍ່ ໄປລອງເຮັດເບິ່ງໂລດພີ່ນ້ອງນີ້ ງ່າຍໆ ນີ້. ທາດາ ອັນທີສອງ ເດ້ ບໍ່ພໍທັນຮອດ 5 ນາທີຊ້ຳເນາະເດ້ ໄດ້ສອງອັນລະ ຍາວເດ້ນີ້ ປະມານ 45 ເຊັນພຸ້ນເດ້ນີ້ ບໍ່ໄດ້ແມ່ນສັ້ນໆໃດເນາະ. ຂ້ອຍຊິໄປຍັດຕໍ່ເນາະ ແລ້ວມາເບິ່ງບັດ ຍັດແລ້ວຮຽບຮ້ອຍ ຮ່າຍໃສ່ຖົງພ້ອມ. ອັນນີ້ແມ່ນໄສ້ອົ່ວທີ່ບໍ່ມີໝາກເຜັດ. ຫຼັງຈາກເຮົາຮ່າຍໂຕບໍ່ມີໝາກເຜັດແລ້ວ ແລ້ວເຮົາກະມາຍັດເອົາໃສ່ໂຕມີໝາກເຜັດເນາະ. That one is spicy. This one is not spicy. Alright, you guys, thank you for watching this video, and it's easy to make food. ຂໍຂອບໃຈສຳລັບການກົດຕິດຕາມ, ກົດໄລ, ກົດແຊ, ກົດ Subscribe ເປັນກຳລັງໃຈຄົນໄກບ້ານ. Thank you.